ນີ້ແມ່ນບຸນມີ. ບຸນມີອາໄສຢູ່ໃນໝູ່ບ້ານນ້ອຍແຫ່ງໜຶ່ງ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ລາວມີຄວາມຝັນວ່າ ໃນມື້ໜຶ່ງລາວຢາກໄປວຽງຈັນ ເພື່ອໄປເປັນນັກກິລາບານເຕະທີມຊາດລາວ. ບຸນມີມັກໂມ່ງບານເຂົ້າໂກນ, ແຕ່ບາງຄັ້ງລາວກໍພາດ ຍ້ອນໝາກບານສູງກວ່າຫົວຂອງລາວ 2 ຫາ 3 ເຊັນ. ຍ້ອນແນວນັ້ນ, ບຸນມີຈຶ່ງຢາກເປັນຄົນສູງໃຫຍ່ ເພື່ອຈະເຮັດໃຫ້ສູງເທົ່າທີ່ຈະສູງໄດ້. ແນ່ນອນຢູ່ແລ້ວວ່າ ບຸນມີຈະຕ້ອງກິນດີ, ເພາະການກິນເປັນໜຶ່ງປັດໄຈທີ່ສຳຄັນ. ນັ້ນໝາຍຄວາມວ່າ ບໍ່ພຽງແຕ່ກິນອາຫານໃຫ້ພຽງພໍ, ແຕ່ຍັງຕ້ອງກິນອາຫານທີ່ມີໂພຊະນາການທີ່ດີ, ຄົບຖ້ວນ ແລະ ຖືກປະເພດອີກດ້ວຍ. ຖ້າເດັກບໍ່ໄດ້ຮັບສານອາຫານຢ່າງຖືກຕ້ອງຕັ້ງແຕ່ຕົ້ນ, ເຂົາເຈົ້າຈະກາຍເປັນຄົນບໍ່ແຂງແຮງ ແລະ ມີຄວາມສູງບໍ່ໄດ້ມາດຕະຖານ. ຄວາມສູງທີ່ຕ່ຳກວ່າມາດຕະຖານ ໝາຍເຖິງຮ່າງກາຍບໍ່ສູງ ແລະ ສະໝອງບໍ່ສາມາດພັດທະນາຢ່າງເຕັມທີ່, ເຊິ່ງສາມາດເກີດຂຶ້ນໄດ້ ຖ້າວ່າເດັກຫາກບໍ່ໄດ້ຮັບສານອາຫານທີ່ຈຳເປັນພາຍໃນໄລຍະ 1000 ວັນທຳອິດ, ຄືເລີ່ມແຕ່ແມ່ຕັ້ງຄັນ ຄືເວລາຢູ່ໃນທ້ອງແມ່ ຈົນເຖິງເກີດອອກມາມີອາຍຸຄົບ 2 ປີ. ການທີ່ລວງສູງບໍ່ໄດ້ມາດຕະຖານ ມີຜົນເສຍຫຼາຍທີ່ສຸດ, ຍ້ອນວ່າຈະບໍ່ສາມາດແກ້ໄຂໄດ້ໃນພາຍຫຼັງ ແລະ ສາມາດສົ່ງຜົນກະທົບດ້ານລົບຕະຫຼອດຊີວິດຂອງບຸກຄົນດັ່ງກ່າວໄດ້ເຊັ່ນ ບຸກຄົນທີ່ຕ່ຳກວ່າມາດຕະຖານແຕ່ຍັງນ້ອຍ, ເມື່ອໃຫຍ່ມາຈະບໍ່ສູງເທົ່າຄົນອື່ນ ແລະ ສະໝອງຂອງເຂົາເຈົ້າກໍຈະບໍ່ພັດທະນາເທົ່າຜູ້ອື່ນ, ເຮັດໃຫ້ເຂົາເຈົ້າມີຄວາມຮັບຮູ້ຊ້າ ແລະ ມີຜົນສຳເລັດໃນຊີວິດໜ້ອຍກວ່າຜູ້ອື່ນ. ເຊັ່ນດຽວກັນກັບການເຕະບານເຂົ້າໂກນ, ທີມຕ້ອງມີຄວາມພະຍາຍາມຮ່ວມກັນຫຼາຍຄົນ. ສະນັ້ນ, ໃນການຕໍ່ສູ້ກັບອັດຕາຄວາມສູງບໍ່ໄດ້ມາດຕະຖານນັ້ນ, ຈະໄດ້ຮັບຜົນສຳເລັດກໍຕໍ່ເມື່ອເຮົາທຸກຄົນເອົາໃຈໃສ່ທຸກໆປັດໄຈທີ່ມີຜົນກະທົບຕໍ່ການຈະເລີນເຕີບໂຕຂອງເດັກ. ແມ່ນຢູ່ແລ້ວວ່າອາຫານມີຄວາມສຳຄັນ, ແຕ່ວ່າພວກເຮົາຍັງຕ້ອງຄຳນຶງເຖິງການເບິ່ງແຍງຮັກສາສຸຂະພາບ, ນ້ຳ ແລະ ສຸຂາພິບານ, ການສຶກສາ ແລະ ເສດຖະກິດຄົວເຮືອນ. ແມ່ຂອງບຸນມີໄດ້ເບິ່ງແຍງລາວເປັນຢ່າງດີ. ລາວກິນອາຫານທີ່ພຽງພໍ ແລະ ຫຼາກຫຼາຍໃນໄລຍະທີ່ຖືພາ. ຫຼັງຈາກນັ້ນ, ລາວກໍລ້ຽງລູກດ້ວຍນົມແມ່. ຕໍ່ມາ, ພໍ່ແມ່ບຸນມີກໍໄດ້ປູກຜັກທີ່ມີສານອາຫານທີ່ດີຕໍ່ສຸຂະພາບຢູ່ໃນສວນ ແລະ ສວນຜັກໃນຮົ່ມຂອງເຂົາເຈົ້າ ແລະ ຍັງລ້ຽງແບ້ເພື່ອບໍລິໂພກນົມອີກດ້ວຍ. ເຂົາເຈົ້າຍັງເຮັດປາບົດ ເຊິ່ງເປັນສູດອາຫານບົດສຳລັບເດັກນ້ອຍດ້ວຍຕົນເອງອີກ. ແມ່ຂອງບຸນມີໄດ້ໄປໂຮງໝໍນ້ອຍເພື່ອຕິດຕາມການຝາກທ້ອງ ແລະ ຕິດຕາມສຸຂະພາບຫຼັງເກີດລູກທຸກໆຄັ້ງ ແລະ ສັກວັກຊີນປ້ອງກັນພະຍາດສຳລັບຕົນເອງ ແລະ ລູກນ້ອຍ. ລາວປະຕິບັດຕາມຄຳແນະນຳທັງໝົດທີ່ໄດ້ຮັບຈາກແພດໝໍ. ນ້ຳສະອາດ ແລະ ສຸຂາພິບານແມ່ນມີຄວາມສຳຄັນຫຼາຍ, ຍ້ອນເດັກສາມາດຖອກທ້ອງໄດ້ຈາກສຸຂະອະນາໄມທີ່ບໍ່ດີ ແລະ ຮ່າງກາຍຂອງເຂົາເຈົ້າຈະບໍ່ສາມາດຊຶມຊັບສານອາຫານທີ່ດີຈາກອາຫານທີ່ເຂົາເຈົ້າໄດ້ກິນ. ການໃຫ້ລູກໄປໂຮງຮຽນ ຫຼື ໂຮງຮຽນລ້ຽງເດັກແຕ່ອາຍຸຍັງນ້ອຍ ຈະສາມາດຊ່ວຍໄດ້. ຢູ່ໂຮງຮຽນ, ເດັກສາມາດຮຽນຮູ້ຄວາມສຳຄັນຂອງການລ້າງມືຂອງຕົນເອງ, ກິນອາຫານທີ່ຫຼາກຫຼາຍ ແລະ ການເບິ່ງແຍງສຸຂະພາບຂອງຕົນເອງ. ເດັກຕ້ອງການສະພາບແວດລ້ອມທີ່ເອື້ອອຳນວຍ, ໂດຍມີທັງພໍ່ແມ່ປະກອບສ່ວນຕໍ່ການເປັນຢູ່ທີ່ດີຂອງເຂົາເຈົ້າ. ມີບາງຄອບຄົວທີ່ທຸກຍາກທີ່ສຸດ ແມ່ນມີເງື່ອນໄຂໄດ້ຮັບເງິນອຸດໜູນແບບມີເງື່ອນໄຂ ເພື່ອໃຫ້ເຂົາເຈົ້າສາມາດຊື້ອາຫານທີ່ດີຕໍ່ສຸຂະພາບ ແລະ ໄປໂຮງໝໍນ້ອຍ. ຍົກຕົວຢ່າງຄືໃນບ້ານຂອງບຸນມີ, ມັນມີຄວາມສຳຄັນທີ່ອຳນາດການປົກຄອງບ້ານ ແລະ ພະນັກງານແພດໝໍຈະເຮັດວຽກຮ່ວມກັນ ເພື່ອສ້າງໃຫ້ບ້ານມີສະພາບແວດລ້ອມທີ່ດີເພື່ອການຈະເລີນເຕີບໂຕຂອງເດັກ. ນັ້ນໝາຍເຖິງການຊຸກຍູ້ໃຫ້ຜູ້ປົກຄອງທຸກໆຄົນນຳລູກຂອງຕົນມາວັດແທກລວງສູງ ແລະ ຊັ່ງນ້ຳໜັກ ແລະ ການເອົາໃຈໃສ່ເລື່ອງການສະໜອງນ້ຳ ແລະ ສຸຂາພິບານຂອງບ້ານ. ໃນບ້ານຂອງບຸນມີ, ສະມາຊິກທຸກໆຄົນຈະຊ່ວຍກັນປະກອບສ່ວນຢູ່ໃນກອງປະຊຸມບ້ານ, ເພື່ອໃຫ້ຊຸມຊົນສາມາດສ້າງແຜນພັດທະນາໂພຊະນາການຂັ້ນບ້ານ. ຖ້າພໍ່ແມ່ບໍ່ຊ່ວຍລູກເຂົາເຈົ້າໃຫ້ມີຊີວິດທີ່ດີຕັ້ງແຕ່ຕົ້ນ, ນັ້ນກໍຄືການບໍ່ເຮັດຕາມຄຳແນະນຳຂອງແພດໝໍ, ບໍ່ໃຫ້ອາຫານທີ່ມີໂພຊະນາການ, ບໍ່ໃຫ້ເຂົາເຈົ້າໄປໂຮງຮຽນ ຫຼື ບໍ່ສອນເຂົາເຈົ້າກ່ຽວກັບສຸຂາພິບານ, ໂອກາດທີ່ເຂົາເຈົ້າຈະເຕີບໃຫຍ່ມາເປັນບຸກຄົນທີ່ດີທີ່ສຸດທີ່ເຂົາເຈົ້າຈະເປັນໄດ້ກໍຈະໜ້ອຍຫຼາຍ. ແຕ່ຍ້ອນຄວາມພະຍາຍາມທັງໝົດຂອງຄອບຄົວ ແລະ ຊຸມຊົນໃນບ້ານຂອງລາວ, ບຸນມີຈຶ່ງບໍ່ເປັນເດັກທີ່ມີຄວາມສູງຕ່ຳກວ່າມາດຕະຖານ, ເພື່ອໃຫ້ບ້ານ ແລະ ສັງຄົມມີເດັກນ້ອຍທີ່ສູງໃຫຍ່ ແລະ ສຸຂະພາບດີ ແລະ ສາມາດບັນລຸຄວາມສາມາດບົ່ມຊ້ອນຂອງເຂົາເຈົ້າ. ຄອບຄົວ, ຊຸມຊົນ ແລະ ອຳນາດການປົກຄອງຕ້ອງເຮັດວຽກຮ່ວມກັນ ໂດຍເອົາໃຈໃສ່ທຸກໆປັດໄຈທີ່ຈຳເປັນຕໍ່ການຈະເລີນເຕີບໂຕຂອງເດັກ. ຖ້າເຮັດໄດ້ແບບນີ້, ເດັກນ້ອຍຄືບຸນມີກໍອາດຈະກາຍເປັນນັກເຕະບານທີມຊາດລາວໄດ້ໃນມື້ໃດມື້ໜຶ່ງ.